ບາດນີ້ເຮົາກໍຈຸດໄຟເນາະ ບາດນີ້ເນາະ ໃສ່ອັນຢາງຕີນລົດທີ່ເຮົາມີມາ ເຮົາກໍຫັກນັ້ນຫັກນີ້ໃສ່ເນາະປ້າລຸງເນາະ. ໂອ້ຍ ກ້ອງກໍຂີ້ລ້າຍແທ້ໆ ຂໍໂທດຂໍອະໄພເດີ ໃຜທີ່ຮັບຊົມກໍຄອຍເບິ່ງໄປເນາະ. ບາງເທື່ອຄິງກໍອາດຈະໄດ້ສ້າງລາຍໄດ້ຈາກໄດ້ເງິນຈາກນີ້ ກໍຊິອາດຊື້ໂທລະສັບເຄື່ອງໃໝ່ ດັງໄຟໄປແລ້ວບາດນີ້. ບາດນີ້ເຮົາກໍໄປເອົາອັນນ້ຳໃສ່ໝໍ້ໜຶ້ງເນາະ ບາດນີ້ເນາະ. ບາດນີ້ເຮົາກໍຊິຄ້າງຂຶ້ນ ບາດນີ້ໝໍ້ໜຶ້ງ ບາດນີ້ເຮົາກໍຊິໄປເອົາຫວດມາໃສ່ເຂົ້າສານ ເຂົ້າທີ່ເຮົາໝ້າໄວ້ມື້ຄືນນີ້ເນາະ. ໄປກ່ອນເດີບາດນີ້. ຫຼັງຈາກເຮົາໄດ້ມາແລ້ວ ເຮົາກໍຊິເອົາໄປອັນລ້າງທຳຄວາມສະອາດສອງນ້ຳ ຄິງເລີຍບໍ່ໄດ້ຖ່າຍ ບໍ່ມີໃຜຖ່າຍໃຫ້. ບາດນີ້ເຮົາກໍຊິມາຄ້າງຂວດຂຶ້ນເນາະ ບາດນີ້ເນາະ. ຫຼັງຈາກລ້າງສອງສາມນ້ຳແລ້ວ ກໍເອົາອັນກະທະໝໍ້ຄ້າງນັ້ນຂຶ້ນເນາະ ເພື່ອປ້ອງກັນວ່າອັນໄຟໄໝ້ຫວດເນາະ. ເຮົາດັງຟືນ ແລ້ວກໍດັງຖ່ານນຳ ແລ້ວປິດຝາໝໍ້. ສ່ວນອັນໄມ້ປີ້ງນີ້ກໍໄວ້ໝ່ອງເກົ່າມັນ. ເບິ່ງເບິ່ງໄຟຄືຊິບໍ່ຕິດເນາະ ຄິງກໍເລີຍອັນເອົາປາກເປົ່າໃຫ້ມັນຕິດຊະກ່ອນ ໃຫ້ມັນລຸກເປັນໄຟບ້ວນໆໆ ນີ້ຄືວ່າເຫັນແຕ່ຄວັນເນາະ. ມາ ບາດນີ້ເຮົາກໍຊິມານັ່ງເສີມສວຍເນາະ ບາດນີ້ຄ້າງໝໍ້ເຂົ້າແລ້ວກໍມາຫວີຜົມສວຍໆກ່ອນນະ ມັດຜົມ ເພາະວ່າມື້ນີ້ອາກາດຮ້ອນແຮງ ຕອນເຊົ້ານີ້ບໍ່ຄ່ອຍມີລົມປານໃດ. ສ່ວນປະມານອັນຊ່ວງຄິງນອນມື້ຄືນນີ້ກໍປະມານ 2-3 ໂມງ ຈັ່ງຄ່ອຍມີລົມ ຈັ່ງຄ່ອຍເຢັນຫັ້ນນະປ້າລຸງ. ເດິກໆພຸ້ນ ຄ່ອຍມີລົມມາເຢັນໆ ນອນຈັ່ງສະບາຍ ຫ້ອງຄິງທີ່ຄິງນອນນະ. ແລ້ວເຮົາກໍຫວີຜົມມັດຜົມໃຫ້ລຽບຮ້ອຍເນາະປ້າລຸງເນາະ. ເຖິງຈະຈັ່ງຊີ້ກໍສະອາດສະອ້າງຢູ່ເດີ ຄິງກໍໄດ້ ບໍ່ໄດ້ສົກກະປົກດອກ ນ້ຳກໍອາບທຸກມື້ປ້າລຸງເອີຍ. ມັດໃຫ້ມັນແໜ້ນໆເນາະ. ຫຼັງຈາກນັ້ນຄິງກະມັດຜົມລຽບຮ້ອຍແລ້ວ ຄິງກະຊິມາປັດເຮືອນຄົວເນາະ ທຳຄວາມສະອາດ. ໂອ້ຍ ກ້ອງກະຂາວໂມກໂລກເນາະ ຂໍໂທດຂໍອະໄພນຳເດີ. ຄິງກະໂທລະສັບເຄື່ອງມືກະໄດ້ແຄ່ນີ້ແຫຼະ. ຝາກເບິ່ງ ຝາກກົດຕິດຕາມ ຝາກກົດໄລ ກົດແຊຊ່ອງຄິງແດ່ເດີ. ຄິງຍັງທັນໄດ້ຕັ້ງຊື່ຊ່ອງ ດຽວເຂົາຊິຕັ້ງຊື່ຊ່ອງໃຫ້ ໃຫ້ປ້າລຸງໄດ້ຈຳເລັວເນາະ. ໃຫ້ປ້າລຸງຜູ້ໃດທີ່ເຂົ້າມາຮັບຊົມກໍເປັນກຳລັງໃຈໃຫ້ຄິງແດ່ເດີ. ຄິງກະຊິຖ່າຍຄລິບລົງໃຫ້ທຸກມື້ທຸກມື້ ໃຫ້ປ້າລຸງເບິ່ງ ແລະ FC ທຸກຄົນເນາະ ທີ່ເຂົ້າມາຮັບຊົມ ແລະ ທີ່ມັກຄິງ ແລະ ຊື່ນຊົມຄິງເດີ. ຄິງກະປັດກວາດຖູເຮືອນຖູຊານ ແຕ່ກະບໍ່ໄດ້ຖູດອກ ມີແຕ່ປັດເຮືອນຄົວ ແລ້ວກະທາງໃນເຮືອນນັ້ນ ແລ້ວກະຫາຍນ້ຳເຂົ້າຕູ້ເຢັນແຄ່ນັ້ນ. ຫຼັງຈາກເຮົາປັດອີ່ຫຍັງລຽບຮ້ອຍແລ້ວ ເຮົາກະມາສ່ວນຂີ້ເຫຍື້ອອອກໄປຂ້າງນອກເນາະ ເອົາໄປຖິ້ມ. ນີ້ເຮົາກະຊິມາລ້າງຖ້ວຍແລ້ວ ບາດນີ້ຕັກນ້ຳໃສ່ກະລະມັງໃຫ້ມັນເຕັມໆກ່ອນເດີ ບາດນີ້ປ້າລຸງເອີຍ. ທ້າວໂກໂກ້ກະຈັກລາວເຮັດອີ່ຫຍັງ ຕື່ນເຊົ້າມາລາວກະອ້ອນແຕ່ເຊົ້າໆພຸ້ນເດ້ ມາຫຼິ້ນນ້ຳແຕ່ເຊົ້າໆພຸ້ນ ທ້າວໂກໂກ້ນະ. ນີ້ຄິງກະຊິຕັກນ້ຳໃສ່ກະລະມັງສີຟ້າໃຫ້ມັນເຕັມໆກ່ອນ. ຫຼັງຈາກນ້ຳເຕັມອັນຄັນຊາມ ມັນກະບໍ່ເຕັມປານໃດດອກ ນ້ຳກະຮູ້ສຶກວ່າເຫຼືອງໆແດ່ ຈັກໜ້ອຍຄິງກະຊິເອົາອັນແປ້ງມາຂັດອັນໄຫກ່ອນ ໃຫ້ທຳຄວາມສະອາດ. ມື້ນີ້ຄິງກະທຳວຽກບ້ານຕາມເຄີຍເນາະ ເຄີຍເຮັດມາທີ່ຜ່ານມາ ເຮັດຄືເກົ່າຫັ້ນແຫຼະ ປ້າລຸງຂາ ທຳທຸກມື້ທຸກມື້ ອອກກຳລັງກາຍເນາະ. ຫຼັງຈາກລ້າງອີ່ຫຍັງໃສ່ສະຫຼົງສະໄລ ຂັດອີ່ຫຍັງລຽບຮ້ອຍແລ້ວ ຄິງກະຊິມາລ້າງໃສ່ນ້ຳ ແລ້ວກະເອົາໄປຫ້ອຍໄວ້ເນາະຈ້າປ້າລຸງເນາະ ໄປຫ້ອຍໄວ້ໝ່ອງທີ່ເດີມ ໝ່ອງທີ່ມັນເຄີຍຢູ່. ຫຼັງຈາກເກາະໝໍ້ລຽບຮ້ອຍແລ້ວ ຄິງກະຊິມາໄລ່ຖ້ວຍໃສ່ອັນຊາມໄວ້ ເພື່ອໃຫ້ຕອນແລງມັນແຫ້ງ ແລ້ວຄິງກະຊິເອົາເຂົ້າຕູ້ໄວ້ຄືເກົ່າ. ຫຼັງຈາກໄລ່ຖ້ວຍລຽບຮ້ອຍ ເອົາຖ້ວຍໃສ່ອັນກະລະມັງລຽບຮ້ອຍ ບາດນີ້ຄິງກະຊິມາລ້າງໄຫເນາະ ບາດນີ້ທຳຄວາມສະອາດໄຫ ຖູໄຫກ່ອນເດີ ບາດນີ້ຕັກນ້ຳສົກກະປົກ ສິ່ງໂສໂຄກອອກເນາະ ເພາະມັນເປັນຂີ້ຄຸຍທຸກມື້ທຸກມື້ ຄິງກະຕ້ອງໄດ້ລ້າງທຸກມື້ແບບນີ້ແຫຼະ ລ້າງອອກ ທຳຄວາມສະອາດອອກ. ຫຼັງຈາກຄ້ອງ ແລ້ວກະທຳຄວາມສະອາດລຽບຮ້ອຍແລ້ວ ຄິງກະຊິເອົາທໍ່ມາໃສ່ກ່ອນເດີ ບາດນີ້ ກໍຊິໄປເປີດນ້ຳທາງພຸ້ນ ເປີດນ້ຳທາງພຸ້ນມາ ແລ້ວກະໃສ່ໄຫເລີຍບາດນີ້. ບາດນີ້ນ້ຳກະໄຫຼໂຈ້ມາແລ້ວເດ້ປ້າລຸງເອີຍ ໃສ່ໄຫລຽບຮ້ອຍຢ່າງລວດເລັວເນາະປ້າລຸງເນາະ. ບາດນີ້ເຮົາກະຫຼັງຈາກເອົານ້ຳໃສ່ໄຫລຽບຮ້ອຍ ເຮົາກະທຳຄວາມສະອາດທາງເຮືອນຄົວ ບ່ອນເຮົາລ້າງຖ້ວຍທຸກມື້ທຸກມື້ນີ້ແຫຼະ ທຳຄວາມສະອາດເນາະຈ້າປ້າລຸງເນາະ. ສິ່ງສົກກະປົກ ຫຼືວ່າຂະຫຍະອີ່ຫຍັງກະບໍ່ຢາກໃຫ້ມັນເຕັມຢູ່ຕໍ່ຄອງ ນ້ຳມັນຊິບໍ່ໄຫຼເນາະ ເພາະວ່າເຮົາເຮັດສອງເສັ້ນທາງ ເສັ້ນໜຶ່ງໄປທາງຕົ້ນໝາກພິກ ເສັ້ນໜຶ່ງລົງອັນທາງຫ້ອງນ້ຳເນາະ ກະປັດທຳຄວາມສະອາດ. ຫຼັງຈາກກວດໂຮມເຂົາກະລຽບຮ້ອຍ ຄິງກະເອົາໃສ່ໃນສ່ວນຂີ້ເຫຍື້ອ ກະຊິເອົາໄປຖິ້ມຢູ່ທາງຂີ້ເຫຍື້ອເນາະ ບາດນີ້ລຽບຮ້ອຍ. ແລ້ວຄິງກະເອົາຖາດເຂົ້າມາລ້າງທຳຄວາມສະອາດໃຫ້ມັນເນາະ ມັນກະຢາກກິນສະອາດຢູ່ສະອາດຄືກັນກັບຄົນເຮົາ ທຳຄວາມສະອາດໃຫ້ມັນ ແລ້ວກະຕັກນ້ຳໃສ່ກະລະມັງໃຫ້ມັນຫຼາຍໆ ເພາະວ່າມັນມັກກິນນ້ຳເນາະຕອນເຊົ້າ. ບາດນີ້ຄິງກະ ຫຼັງຈາກທຳຄວາມສະອາດນີ້ແລ້ວ ຄິງກະ ຖ້າເຂົ້າສຸກ ແລ້ວກະຕົ້ມປາທູໃຫ້ເພິ່ນສາມໂຕ ພະອົງໃຫ້ເພິ່ນກິນເນາະ. ບາດນີ້ຫຼັງຈາກທຳຄວາມສະອາດພະທາດໃຫ້ຮຽບຮ້ອຍ ວັນນີ້ເຮົາກະມາໂຊຍເຂົ້າເນາະຈ້າ ປ້າລຸງເນາະ. ໂຊຍເຂົ້າໃຫ້ມັນເຢັນໆ ໃຫ້ມັນເຊົາຮ້ອນຈັກໜ້ອຍ ຈຶ່ງເອົາເຂົ້າຕິບເນາະ ເພື່ອວ່າຈະບໍ່ເຮັດໃຫ້ເຂົ້າຊືດ ເພາະວ່າມື້ນີ້ມັນອາກາດຮ້ອນເນາະ ອາກາດບໍ່ຄ່ອຍດີປານໃດ ເຮົາກໍຕ້ອງໂຊຍໃຫ້ມັນເປົ່າໃຫ້ມັນເຢັນໆສາກ່ອນ ຈຶ່ງເອົາເຂົ້າຕິບເນາະ ປ້າລຸງເນາະ. ຫຼັງຈາກນັ້ນຄິງກໍເອົາໃສ່ຕິບເນາະ ສອງຕິບ ເຕັມຕິບເລີຍ ຕິບທີໜຶ່ງກະ ມາເບິ່ງຕິບທີສອງກະຊິເຕັມ ບໍ່ເຕັມປານໃດດອກ ຕິບທີສອງນີ້ ເຂົ້າມັນຍັງຮ້ອນໆ ຄືຄວັນອຸ່ຍຢູ່ເນາະ. ຄິງກໍໃສ່ລົງໄປເນາະ ບາດນີ້ຮຽບຮ້ອຍ ອັດໄວ້ບາດນີ້. ບາດນີ້ຄິງກໍເອົາປາໃສ່ລົງໄປສອງໂຕ ບາດນີ້ກໍຊິໃສ່ເກືອແປ້ງນົວລົງໄປເນາະຈ້າເນາະ. ຕອນນີ້ເຮົາກໍໃສ່ເກືອລົງໄປກ່ອນ ຈັກຢິບໜຶ່ງສອງຢິບນີ້ແຫຼະ ຄິງໃສ່ລົງໄປກະຕົ້ມເຂົ້າໃຫ້ໝາເນາະ ບໍ່ແມ່ນຕົ້ມເຂົ້າໃຫ້ໝາດອກ ຕົ້ມປາໃຫ້ໝາ ແລ້ວກະອັນຄຸກເຂົ້າໃຫ້ເຂົ້າໜຽວນັ້ນແຫຼະ. ໃສ່ແປ້ງນົວລົງໄປເນາະ ປ້າລຸງເນາະ ຈະໄດ້ນົວໆ ຈະໄດ້ແຊບໆ. ບາດນີ້ຄິງກໍມາຄຸກເຂົ້າໃສ່ປາທູທີ່ຕົ້ມຮຽບຮ້ອຍ ຮຽບຮ້ອຍທຸກຢ່າງຮຽບຮ້ອຍແລ້ວ ຄິງກໍຄຸກໆໆ ຄົນໆໆ ໃຫ້ເຂົ້າກັນ ມັນກໍມີນ້ຳມີນວນ ແຊບຢູ່. ສ່ວນປາອີກໂຕໜຶ່ງ ຄິງຈະເອົາໄວ້ຢູ່ຕູ້ແກ້ວ ເອົາໄວ້ເກືອຕອນແລງເນາະ ເພື່ອຈະບໍ່ໄດ້ຕົ້ມອີກນະ. ຄິງກໍເອີ້ນຫາອັນນາງດຸກດິກ ນາງນ້ຳຕານໃຫ້ມາກິນເຂົ້າ ກໍຈັກໄປທາງໃດ ແມ່ນເມືອເຮືອນ ເມືອຫາແມ່ຫຼ້າແລ້ວບໍ່ຈັກ ເຫຼືອແຕ່ທ້າວໂກໂກ້ ທ້າວຂີ້ດື້ອັນນີ້ແຫຼະ ເຫັນວ່າເພິ່ນນອນຫຼິ້ນ ນັ່ງຫຼິ້ນ. ບາດນີ້ຄິງກໍຊິຕັກໃສ່ອັນພະທາດເນາະ ພະທາດທີ່ເຮົາລ້າງທຳຄວາມສະອາດແລ້ວ ແລ້ວກໍກະລະມັງສີຟ້າ ຕັກນ້ຳໃສ່ເຕັມຮຽບຮ້ອຍ ອີ່ຫຍັງກະ ເຮົາກໍຊິຕັກຈົນມັນເບິດພຸ້ນແຫຼະ ຈົນມັນເບິດໃນໝໍ້ ແລ້ວກໍຈຶ່ງເອົາໄປແຊ່ໄວ້ເນາະບາດນີ້. ບາດນີ້ເຮົາກໍເທນ້ຳໃສ່ຫຍັງຮຽບຮ້ອຍແລ້ວ ມັນກໍເອົາໄປແຊ່ໄວ້ເນາະບາດນີ້. ສຳລັບຄລິບນີ້ຄິງກໍຂໍລາໄປກ່ອນເດີຈ້າ ພໍ້ກັນຄລິບໃໝ່ເດີ. ຄລິບນີ້ຄິງກໍບໍ່ມີຫຍັງຫຼາຍ ຕື່ນມາກໍທຳຄວາມສະອາດເຮືອນ ເຮັດວຽກເຮືອນ ລ້າງຖ້ວຍລ້າງຊາມ ປັດກວາດເຮືອນຊານນີ້ແຫຼະຈ້າປ້າລຸງ. ຄິງກໍຂໍລາໄປກ່ອນເດີຈ້າ ຝາກກົດໄລ້ ກົດແຊ ກົດຕິດຕາມຊ່ອງນ້ອງຄິງແດ່ເດີ. ຄລິບນີ້ຄິງກະບໍ່ມີຫຍັງຫຼາຍດອກ ຢາກໃຫ້ອັນ FC ແລະປ້າລຸງເນາະ ກົດຕິດຕາມ ຝາກກົດໄລ້ກົດແຊເປັນກຳລັງໃຈໃຫ້ຄິງແດ່ເດີ ເພື່ອຄິງອັນຈະເຮັດຄລິບໃໝ່ໆລົງໃຫ້ປ້າລຸງເບິ່ງທຸກຄົນ. ໄປກ່ອນເດີຈ້າ ບາຍບາຍ.